າບສະຫວັດດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບນ້ອງສົມໃຈຄືເກົ່າ. ມື້ນີ້ນ້ອງໃຈຈະພາພີ່ນ້ອງມາເບິ່ງໝາກສາລີເນາະພີ່ນ້ອງເນາະ. ກະເທີນແລ້ວພີ່ນ້ອງ ເບິ່ງມັນ ເບິ່ງໝາກແຕງກັບເບິ່ງໝາກສາລີພີ່ນ້ອງ. ມີຄອນເທັນເນາະພີ່ນ້ອງ ມີຄລິບເລັກໆນ້ອຍໆພີ່ນ້ອງ. ຄັນພີ່ນ້ອງບໍ່ເບື່ອກະຂອບໃຈພີ່ນ້ອງຫຼາຍເດີພີ່ນ້ອງ. ນ້ອງໃຈກະໃຫ້ພີ່ນ້ອງຢ່າເພິ່ງເບື່ອນ້ອງໃຈເດີພີ່ນ້ອງ. ມີແຕ່ຄລິບຊ້ຳໆນີ້ແຫຼະພີ່ນ້ອງ. ໄປ ດຽວໄປເບິ່ງໝາກສາລີເດີພີ່ນ້ອງ. ແມ່ນ້ອງໃຈປູກເຕັມໄຮ່ເລີຍພີ່ນ້ອງຕອນນັ້ນນະ. ແຕ່ບໍ່ໄດ້ຖ່າຍພີ່ນ້ອງເບິ່ງວ່າມັນຊິເກີດຈັກຕົ້ນພີ່ນ້ອງ ຫຼືມັນຊິຕາຍພີ່ນ້ອງ. ໄປໆ ໄປເບິ່ງກັນເລີຍ Let's go ພີ່ນ້ອງ. ເບິ່ງນີ້ພີ່ນ້ອງ ບໍ່ເຫັນໝາກສາລີຈັກຕົ້ນພີ່ນ້ອງ. ໄປຍ່ວງເລີຍ ບໍ່ເຫັນໝາກສາລີຈັກຕົ້ນເນາະພີ່ນ້ອງເນາະ. ແມ່ເຮົາປູກຕົວນັ້ນເຕັມໝົດນີ້ພີ່ນ້ອງ ແຕ່ມັນກໍເກີດສອງສາມຕົ້ນພີ່ນ້ອງເດ້. ມີແຕ່ຕົ້ນດຽວ. ໄປເບິ່ງ ນີ້ກໍມີສາມຕົ້ນແລ້ວພີ່ນ້ອງ. ນີ້ມີເທົ່ານີ້ແຫຼະເບິ່ງ. ບໍ່ຄືລອດ ບໍ່ຄືລອດເລີຍພີ່ນ້ອງ ໝາກສາລີເຮົານີ້. ນີ້ ໂອ້ ຊິຕາຍ ນີ້ພີ່ນ້ອງ ມັນຊິຕາຍເລີຍພີ່ນ້ອງ ໝາກສາລີເຮົາ ບໍ່ໜ້າລອດເລີຍພີ່ນ້ອງເອີຍ. ມັນໝົດມະແລງພີ່ນ້ອງ ມະແລງກິນເນາະພີ່ນ້ອງເນາະ ເນາະເບັນເນາະ. ໝົດມະແລງກິນນຳພີ່ນ້ອງ. ນີ້ຕົ້ນນີ້ງາມຢູ່ພີ່ນ້ອງ ຕົ້ນນີ້ ສ່ວນຫຼາຍມັນຊິໝົດມະແລງກິນເນາະ. ໝົດໄຮ່ນີ້ມີແຕ່ສອງສາມຕົ້ນນີ້ແຫຼະພີ່ນ້ອງເອີຍ ບໍ່ເຫັນຕົ້ນໝາກສາລີ. ເນາະ ໄປເອົາເບິ່ງທາງ ມືດແຮງອີ່ຫຼີພີ່ນ້ອງ ບໍ່ເຫັນ. ລົມກໍແຮງພີ່ນ້ອງເອີຍ ຢູ່ໄຮ່ແບບນີ້ແຫຼະ ໄຮ່ແທ້ຈິງ. ຢູ່ແລ້ວກໍມີຄວາມສຸກພີ່ນ້ອງ ຢູ່ນີ້ນະ. ລົມນີ້ຢູ່ເຮືອນ ຢູ່ນີ້ດີກວ່າພີ່ນ້ອງ ຄັນບໍ່ໄດ້ເຮັດຫຍັງເນາະ. ຄັນເຮົາບໍ່ເສຍຫຍ້າ ມັນກໍເມື່ອຍ ມັນກໍມີຄວາມສຸກ. ໝາກສາລີເຮົາປີໜ້າຊິໄດ້ກິນຢູ່ພີ່ນ້ອງ ໄດ້ກິນຢູ່ບໍ່ພີ່ນ້ອງເອີຍ? ມີແຕ່ອັນນັ້ນແຫຼະພີ່ນ້ອງ ແບບທີ່ບ້ານນ້ອງໃຈພີ່ນ້ອງ ປູກໝາກແຕງ ປູກໝາກບວກ ຫຼືກໍປູກແບບພ້ອມກັບເຂົ້າເນາະພີ່ນ້ອງເນາະ. ເວລາເຮົາຊິໄປຫຸບເຂົ້າ ເຮົາກໍເອົາເລີຍ ເອົາເມືອເຮ ສົມມຸດວ່າໝາກແຕງເປັນເນາະ ເຮົາໄປໄຮ່ ເຮົາກໍກິນໝາກແຕງຢູ່ໄຮ່ເລີຍພີ່ນ້ອງ. ເອົາເມືອກໍໄດ້ເນາະພີ່ນ້ອງເນາະ ຕາມສະດວກເນາະ. ມັນມີພີ່ນ້ອງ ບ້ານນ້ອງໃຈພີ່ນ້ອງ ງ່າຍໆ ພີ່ນ້ອງ ງ່າຍໆ ແຕ່ຢູ່ງ່າຍໆ ແຕ່ກໍມີຄວາມສຸກພີ່ນ້ອງເອີຍ. ບໍ່ເຫັນເລີຍພີ່ນ້ອງ ບໍ່ເຫັນໝາກສາລີ ບໍ່ເຫັນຮອດໝາກສາລີເລີຍພີ່ນ້ອງເອີຍ. ຈັກຊິກິນຫຍັງເນາະ ປີໜ້ານີ້. ໝາກສາລີຢູ່ນີ້ຕົ້ນໜຶ່ງ ຮະ ຕົ້ນໄມ້ ໄປຫ້າຫົກມື້ ຕົ້ນໜຶ່ງພີ່ນ້ອງ. ມາແຕ່ພຸ້ນຮອດນີ້ຕົ້ນໜຶ່ງ ມາແຕ່ໄກຢູ່ພີ້ຕົ້ນໜຶ່ງ ໝາກສາລີເຮົາ. ປີໜ້າຊິໄດ້ກິນຢູ່ບໍ່ນີ້? ໝາກສາລີນີ້ເປັນໝາກສາລີນີ້ເດີພີ່ນ້ອງເດີ ໝາກສາລີແບບສີມ່ວງເນາະພີ່ນ້ອງ ສີມ່ວງ ແລ້ວມັນປົນກັບສີຂາວນຳພີ່ນ້ອງເນາະ. ພໍມັນເກີດມາ ກໍຈັກຊິໄດ້ເກີດ ຈັກຊ່ຳນີ້ມັນກໍຕາຍໄດ້ເນາະພີ່ນ້ອງເນາະ. ເວລາແດດເນາະພີ່ນ້ອງ ໃຫຍ່ແລ້ວ ແບບລີແບບ ຊັ້ນນະພີ່ນ້ອງ ສົມມຸດວ່າຄາແອວນີ້ເນາະພີ່ນ້ອງ ມັນກໍຕາຍໄດ້ພີ່ນ້ອງ. ຝົນບໍ່ໄດ້ຕົກ ມີແຕ່ແດດເນາະພີ່ນ້ອງເນາະ ມັນຕາຍໄດ້ສະເໝີພີ່ນ້ອງ. ພີ່ນ້ອງ ເປັນຕົ້ນໝາກບວບເດີພີ່ນ້ອງ ຊິໄດ້ກິນຢູ່ບໍ່ນີ້? ເບິ່ງນີ້ ຕົ້ນນ້ອຍໆນີ້ຄືບວບ ເບິ່ງນີ້ ຄືຊິບໍ່ໜ້າລອດແຫຼະພີ່ນ້ອງ. ໂອ້ ເຂົ້ານີ້ລອດຢູ່ພີ່ນ້ອງ. ແດດໆ ຮ້ອນ ຮ້ອນແຮງພີ່ນ້ອງ. ເບິ່ງ ໝົດນີ້ພີ່ນ້ອງ ຮ້ອນໆ ນີ້ ນີ້ພີ່ນ້ອງ. ໝາກບວບນີ້ພີ່ນ້ອງ ເປັນໝາກບວບບໍ່ໄດ້ຂົມເດີພີ່ນ້ອງເດີ ກິນໝາກບວບຫວານເດີ. ເຂົາປູກ ແມ່ເຮົາປູກ ແມ່ເຮົາມີຫຼາຍແຮງອີ່ຫຼີສາຍພັນ ແມ່ເຮົາປູກ ເຮົາກໍເງິນນຳແມ່ເຮົາ ລາວປູກໝາກບວບທຸກຢ່າງພີ່ນ້ອງ ປູກໃນໄຮ່ ໃຫ້ລູກເພິ່ນກິນເນາະ ໃຫ້ລູກເພິ່ນກິນ ແລ້ວກໍໃຫ້ ເວລາຊິກິນນຳກັນນີ້ແຫຼະພີ່ນ້ອງ. ເບິ່ງນີ້ພີ່ນ້ອງ ໝາກບວບກໍເຫຼືອຊ່ຳນີ້ແຫຼະພີ່ນ້ອງ ເຫຼືອຕົ້ນດຽວ. ຕົ້ນນີ້ຈັກຊິລອດຈັກບໍ່ລອດພີ່ນ້ອງ ກໍຫຼາຍຕົ້ນຢູ່ ແຕ່ມັນກໍຕາຍໝົດນະ. ລອງໄປ ຕາເວັນ ຮ້ອນບໍ່? ຮ້ອນ ມືດໜຶ່ງບໍ່ເຫັນຮອດໜ້າພີ່ນ້ອງ. ໄປເນາະພີ່ນ້ອງເນາະ ຕົ້ນໝາກບວບທີ່ແບບສາຍພັນຍາວເນາະ ບໍ່ແມ່ນສາຍພັນວົງກົມເດີພີ່ນ້ອງ ສາຍພັນຍາວນີ້ພີ່ນ້ອງ. ໄປ ດຽວໄປເບິ່ງໝາກສາລີກັນເລີຍພີ່ນ້ອງ ຄາໃຈໝາກບວບອີກພີ່ນ້ອງ. ໄປ ເບິ່ງເຂົ້າລະສາວພີ່ນ້ອງເອີຍ. ງາມ ອຸ້ຍ ພີ່ນ້ອງ ສະເອາະ ພີ່ນ້ອງເນາະ ພີ່ນ້ອງເນາະ. ເຮົາຂໍນີ້ພີ່ນ້ອງ ຂໍຢູ່ນີ້ກ່ອນພີ່ນ້ອງ ເຫັນເຂົາມາພີ່ນ້ອງ ບໍ່ເກີນທິດໜຶ່ງພີ່ນ້ອງ ເຂົາມັນໃຫຍ່ແລ້ວພີ່ນ້ອງ ໃຫຍ່ກວ່າເກົ່າອີກ ໃຫຍ່ກວ່າເກົ່າອີກເນາະ ເປັນເນາະ ໃຫຍ່ກວ່າເກົ່າ ຍາວກໍຍາວພີ່ນ້ອງ ຂຽວກໍຂຽວພີ່ນ້ອງ. ເອົ້າ ໂອ້ຍ ຢາກຊິເມື່ອຍພີ່ນ້ອງ ຂຽວກວ່າເກົ່າພີ່ນ້ອງ. ເບິ່ງພີ່ນ້ອງ ໝາກສາລີພີ່ນ້ອງ ພຸ້ນ ໂຕນັ້ນພີ່ນ້ອງ ຈົນຮອດນີ້ພີ່ນ້ອງ ໂຕນີ້ ນີ້ພີ່ນ້ອງ ຂອງລາຊາວນີ້ພີ່ນ້ອງ ຂອງເຂົາ ເຮົາເທນັ້ນໄດ້ພີ່ນ້ອງ ເອິກນ້ຳໃຈແລ້ວພີ່ນ້ອງ. ໝາກສາລີເພິ່ນ ເບິ່ງ ງາມໆ ຂໍກິນໝາກສາລີລາຊາວມື້ໜ້າ. ເບິ່ງ ໝາກແຕງກໍງາມພີ່ນ້ອງ ເບິ່ງໝາກແຕງເພິ່ນ ດູ ມາໃກ້ໆ ໄປຢາກຂອງເພິ່ນເຮັດໄປປະຢູ່ໃນ ເບິ່ງພີ່ນ້ອງ ເປັນໝາກແຕງງາມພີ່ນ້ອງ ເບິ່ງເຂົາງາມບໍ່ເປັນເຂົາຄັບ ໝາກສາລີກໍງາມພີ່ນ້ອງ. ໄປພີ່ນ້ອງ ໄປຢູ່ບ່ອນລຸ່ມຢູ່ພີ່ນ້ອງ ຢູ່ບ່ອນລຸ່ມ ຢູ່ບ່ອນລຸ່ມ ໄປພຸ້ນ. ນີ້ ກ່ອນຊິເກັບຜັກກູດ ກໍຂໍຖ່າຍຄລິບໜ້ອຍໜຶ່ງພີ່ນ້ອງ. ນ້ອງເບນຫິວເຂົ້າກໍຢ່ານ້ອງເບນເນາະພີ່ນ້ອງ ເຮົາກໍຊິເມືອພີ່ນ້ອງເອີຍ. ເຂົາລາຊາຈັ່ງງາມ ຈັ່ງໂພດໂພແຮງອີ່ຫຼີພີ່ນ້ອງ. ເບິ່ງເຂົາຂອງນ້ອງຄຳໃຈ ມີແຕ່ຫຍ້າພີ່ນ້ອງ ມີແຕ່ເສຍກັບເສຍພີ່ນ້ອງເອີຍ. ຈຶ່ງຍາກນຳນີ້ແຫຼະພີ່ນ້ອງເອີຍ. ໃສ່ທາງເທິງນະຄືແບບງາມເລີຍເນາະພີ່ນ້ອງ ທາງເທິງນະງາມໜ້ອຍໜຶ່ງພີ່ນ້ອງ ແຕ່ຂອງລາຊາວງາມໝົດພີ່ນ້ອງ. ແພ້ເຂົາແຫຼະບັດນີ້ພີ່ນ້ອງເອີຍ. ລາຊາວກໍຂະຫຍັນເດ້ພີ່ນ້ອງເອີຍ ເພິ່ນ ນ້ຳໃຈ ຂໍຂອບໃຈ FC ພີ່ນ້ອງທີ່ໃຫ້ກຳລັງໃຈນ້ຳໃຈວ່າ ອົດທົນໄວ້ລູກ ດຽວເຂົາເຮົາກໍມັນກໍຊິງາມເອງມັນເນາະພີ່ນ້ອງ. ກໍຂອບໃຈຫຼາຍໆເດີທີ່ໃຫ້ກຳລັງໃຈນ້ຳໃຈພີ່ນ້ອງ ຄືນ້ຳໃຈເວົ້າແຫຼະພີ່ນ້ອງ. ເບິ່ງພີ່ນ້ອງ ມັນກໍເອັນຢູ່ ຂໍນັ່ງກ່ອນພີ່ນ້ອງ ເພາະວ່າຫຼາຍເມື່ອຍ. ນີ້ພີ່ນ້ອງ ເຂົາກໍຂຽວທັງນີ້ເນາະພີ່ນ້ອງເນາະ ເປັນເນາະ ທາງນີ້ງາມກວ່າເນາະ ເປັນ ຈົນຮອດແອວນ້ຳໃຈເລີຍ ແອວນ້ຳໃຈເລີຍທາງນີ້ພີ່ນ້ອງ. ຄລິບນີ້ນ້ອງເບນຈັບກ້ອງເນາະ ຫ້າມປາຍຈະເລີຍ ຊີວິດເລີຍ. ເບິ່ງກ່ອນ ເບິ່ງ ເບິ່ງ ຫາພີ່ນ້ອງຕໍ່ຫຼັງກ່ອນ ຕໍ່ຫຼັງວັດໜຶ່ງເພິ່ນ ງາມ. ອັນແຕ່ເຊົ້າແຮງກໍໄດ້ງາມ ພີ່ນ້ອງ ເຢັນກໍເຢັນພີ່ນ້ອງ ອັນແຕ່ເຊົ້ານີ້ງາມແຮງເລີຍເນາະ ເຢັນນຳພີ່ນ້ອງ ໃຕ້ອໍເດ້ເນາະ. ໄປພີ່ນ້ອງ ໄປພີ່ນ້ອງ ໄປ ແຕ່ເທົ່ານີ້ແຫຼະພີ່ນ້ອງ ເຫັນເຂົາ ເຫັນເຂົາ ເຂົາງາມກົດບໍ່ໄດ້ພີ່ນ້ອງ. ເຂົາບໍ່ແມ່ນເຂົາໄທດອກພີ່ນ້ອງ ລາຊາວຂອງນ້ອງເຂົ້າໃຈພີ່ນ້ອງ ຊີວິດຢູ່. ອ້າວພີ່ນ້ອງ ແລ້ວພີ່ນ້ອງ ອ້າວພີ່ນ້ອງ ສຳລັບຄລິບນ້ຳໃຈກໍຂໍລາໄປກ່ອນພີ່ນ້ອງ. ຖ້າພີ່ນ້ອງເຫັນຄລິບນ້ຳໃຈຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພໃນທີ່ນີ້ດ້ວຍນະ. ສຳລັບຄລິບນີ້ນ້ຳໃຈກໍຂໍລາໄປກ່ອນພີ່ນ້ອງ. ອ້າວພີ່ນ້ອງ ສະບາຍດີພີ່ນ້ອງເອີຍ ພົບຄລິບໜ້າເນາະພີ່ນ້ອງເນາະ.